ສະບາຍດີພີ່ນ້ອງ ສະບາຍດີຕອນເຊົ້າໆ ພີ່ນ້ອງ. ມື້ນີ້ບ່າວເຕ້ກໍຊິມາອະນາໄມພີ່ນ້ອງ ແລ້ວກໍເກັບເສດກະໂຫຼພີ່ນ້ອງ ແລ້ວກໍໄມ້ ຊິມາເກັບກະໂຫຼພີ່ນ້ອງ ກະໂຫຼທີ່ຍັງໃຊ້ໄດ້ແດ່ ເຮົາຊິເອົາໄວ້ເຮັດຊິງພີ່ນ້ອງ ຄັນປະໜຶ່ງຢ້ານມັນແຕກ. ເກັບ ແລ້ວກໍຊິມາເກັບຫຼັກຮົ້ວພີ່ນ້ອງ ເກັບຫຼັກຮົ້ວມາຊັນມ້ຽນພີ່ນ້ອງ ເພາະວ່າເຮົາຊິອະນາໄມ ເຮົາຊິອະນາໄມທາງນີ້ພີ່ນ້ອງ ຕຽມປູກຜັກ ບາງທີກໍຊິເອົາເຮັດອັນນ່າ ບ່ອນລ້ຽງປາດຸກພີ່ນ້ອງ ເຮັດອ່າງລອຍ. ເຮົາຊິມ້ຽນໄມ້ໂຕນີ້ພີ່ນ້ອງ ກັບເຮົາຊິເອົາໄມ້ໄປອັນຊັນມ້ຽນບ່ອນເປັນປໍເປັນຫຍັງ ຢ້ານກາງຄືນຢ້ານໝາເຂົ້າມາພີ່ນ້ອງ. ມີ FC ເພິ່ນເມັ້ນມາ ເພິ່ນວ່າຫາເຮັດລາວຕາກເຄື່ອງພີ່ນ້ອງ. ນີ້ພີ່ນ້ອງ ເຮັດແລ້ວສອງອັນ ນີ້ຍັງຊິຫາໄມ້ຕອກອີກພີ່ນ້ອງ ແລ້ວກໍເຮັດມ້ຽນພີ່ນ້ອງ ຍັງຊິໄປຫາໄມ້ໄຜ່ພີ່ນ້ອງ ມາເຮັດລາວຕາກຜ້າອີກ. ກໍຫ້ອຍແບບນີ້ກໍບໍ່ງາມເນາະພີ່ນ້ອງ ແມ່ນຄວາມພີ່ນ້ອງເວົ້າ. ເປັນຈັ່ງໃດພີ່ນ້ອງ ແຕ່ງໃສ່ອັນນີ້ກະ ສີໃສ່ ຈັບໃສ່ ມັນງາມຢູ່ບໍ່ພີ່ນ້ອງ? ອັນນີ້ກະບ່ອນເຄົາເຕີເຮົາພີ່ນ້ອງ ເຄົາເຕີຫ້ອງຄົວ ໂຕນີ້ເຕ້ໆກະຈັບໂມງໃສ່ ອັນນີ້ເປັນຂອງຂວັນຂຶ້ນເຮືອນພີ່ນ້ອງ. ນີ້ພີ່ນ້ອງ ຂອງບ່າວສຸພາບເພິ່ນເອົາໃຫ້ ເຮົາກໍມາຈັບໃສ່ໝົກນີ້ແມ່ນ ຄູ່ກັນກໍເປັນຕາແພງພີ່ນ້ອງ. ອັນນີ້ກໍເປັນຂອງຮ້ານ ເຮົາຊື້ເຄື່ອງຊື້ຂອງຫຼາຍ ເພິ່ນກໍແຖມຂອບຮູບໃສ່ ຂອບຮູບໃຫ້ພີ່ນ້ອງ. ສ່ວນຄົວເຮົາກໍແຕ່ງໃຫ້ມັນງາມພີ່ນ້ອງ ແຕ່ລະຢ່າງຄ່ອຍປັບຄ່ອຍແປງໄປ ແລ້ວກໍໂຕໃດເອະໃສ່ພີ່ນ້ອງ ໃຫ້ມັນງາມໃນເຮືອນໃນຊານ. ເຮົາກໍແຕ່ງໃສ່ພີ່ນ້ອງ ໂມງ ຈັບໂມງ ຮ້ານພະ ຮ້ານບູຊາພີ່ນ້ອງ ຄ່ອຍເກັບໄປພີ່ນ້ອງ ກໍຍັງສີພີ່ນ້ອງ ຮອຍຂີດ ລຶບ ເຊັດບໍ່ໄດ້ພີ່ນ້ອງ ມີແຕ່ເຮົາສີທາສີເອົາພີ່ນ້ອງ ເກັບໄປນຳ ຍັງຊິນຳມາອີກໃໝ່ພີ່ນ້ອງ. ມາເບິ່ງບ່າວເຕ້ພີ່ນ້ອງ ເຮັດຫຍັງເອີຍ? ມ້ຽນໄມ້ແຖວນີ້ໄປໄວ້ໃສ? ນີ້ແຫຼະ ເພາະວ່າມັນເປັນອັນແນວລອດນະ ເພິ່ນວາງເນາະ ເພາະວ່າມັນລອດອອກລອດເຂົ້າໄດ້ພີ່ນ້ອງ ວາງຕາມອັນຕີນຫັ້ນນະ ຕີນຮົ້ວ. ຄາວນີ້ເຮົາກໍຊິເກັບອະນາໄມພີ່ນ້ອງ ຕຽມປູກອີກ ປູກຂອງຝັງອີກ ໄວ້ປູກເຄື່ອງປູກຂອງຝັງເນາະ ໃຫ້ມັນເປັນສວນເປັນຫຍັງຫຼາຍໆ ພີ່ນ້ອງ ເພາະໄປ ຄືເວົ້າເລີຍພີ່ນ້ອງ ເພາະວ່າອັນແກ້ໄຂຄອບຄົວນະ ໜັກ ອັນໄມ້ຍັງດີຢູ່. ໂອ້ ໄມ້ແກ່ນທັງນັ້ນເດ້ນີ້ ແກ່ນ ໄມ້ຮົ້ວ ຂີ້ຂຽບ ແໜ້ນເລີຍ ຫາບໍ່ ເງົາບໍ່ຂຶ້ນບໍ່ອ້ວນ ບໍ່ ຄະແນນບໍ່ຖືກຈັງຫວະ ໜັກ ໜັກແຮງ ໜັກແຮງ. ໝາກໍລອດອອກລອດເຂົ້າຢູ່ເນາະພີ່ນ້ອງເນາະ ຕັນໄວ້ປານນັ້ນ ມ້ຽນນະເຮີ້ຍ ນີ້ຮະ ເຄື່ອງປູກນີ້ ເບິ່ງແມ່ຈີ້ເພິ່ນຫຼົກພີ່ນ້ອງ ຫຼົກຜັກກາດຕົດເນາະເນາະ ອອກເນາະພີ່ນ້ອງ. ເປັນຮູບເປັນຮ່າງ. ຄອກເປັດຄອກໄກ່ແລ້ວ ເງິນເດືອນອອກ ເງິນເດືອນຢູທູບອອກນີ້ກະ ຊື້ມາລ້ຽງແຫຼະພີ່ນ້ອງເອີຍ ບາດນີ້. ກ້ອງບ່າວເຕ້ກໍມືດໆ ພີ່ນ້ອງເອີຍ ກ້ອງຫຼັງເພິ່ນເນາະ ມັນອັນນັ້ນແຫຼະພີ່ນ້ອງເອີຍ. ໄມ້ໂຊລາເຮີ້ຍ ກະອີງໃນຜາຫັ້ນແຫຼະ ສອດໃນຫົວຫັ້ນແຫຼະ. ໃສ່ວຽກຢູ່. ກະໂລເຮົາຊິມາປານແມ່ນບໍ່ນີ້ ເອົາ ມັນອັນນັ້ນ ກະໂລມາໄວ້ຢູ່ພີ້ເຮີ້ຍ ມາມ້ຽນຢູ່ພີ້ກະໂລ. ແຕ່ວ່າເຮົາລ້ຽງເປັດລ້ຽງໄກ່ ເປັດໄກ່ແລ້ວຊິມາຂີ້ໃສ່ກະໂລ. ເຮົາກໍບໍ່ໃຫ້ມັນມາຄອດພີ້ຕິ ເຮົາກໍບໍ່ໃຫ້ມັນອ້ອມນະ. ອ້ອມມາເລີຍລະເຮີ້ຍ ອ້ອມຮອດຫົວພຸ້ນແຫຼະ. ນີ້ອ້ອມມັນ ເຮົາອ້ອມນີ້ ຕອກໄມ້ນີ້ ນີ້ ເຮົາບໍ່ໃຫ້ມັນອັນຂີ້ເທົ່ານີ້ ເຮົາກໍອ້ອມນີ້ ມີວິທີຢູ່ ຊິອ້ອມໄດ້ ຕົວໃດເຮົາບໍ່ອ້ອມກໍບໍ່ອ້ອມ ຕົວໃດຄວນອ້ອມກໍອ້ອມ. ກ່ອນນີ້ບໍ່ຢາກໃຫ້ມັນມາຂີ້ໃສ່ ມັນເໝັນ ມັນເປັນອັນນັ້ນນະ ປູນໆ ມັນບໍ່ຊຶມ. ຕົວນີ້ໄວ້ປູກກົກໄມ້ປູກຫຍັງກໍໄດ້ ຕົວນີ້. ແມ່ນ ມີວິທີ ມີ ຄຸຫຍັງສາເຮີນະ ເດ້ ຄຸໄມ້ ຢານາງຕົວນີ້ ຢານາງ ຍັງຜັກສະແງງ ຖິ້ມບໍ່ເລີຍ ບໍ່ແລ້ວ ຖິ້ມແລ້ວເລີຍ. ຜັກສະແງງເຂົາເກັບມາຕາກແຫ້ງໄດ້ນະ ໃສ່ກະດົງແລ້ວໃສ່ທາງຫຼັງຄາໄວ້ເຮີ້ຍ. ບໍ່ເຫັນປິວ. ຕ້ອງການໃສ່ຕົ້ມໄກ່ກໍຫອມ ໃສ່ຕົ້ມປາກໍຫອມ. ໄມ້ພີ່ນ້ອງເອີຍ ໄມ້ກໍໄວ້ໃຊ້ປະໂຫຍດອີກ ໄວ້ເຮົາຕອກການຜັກການຫຍັງ. ທາງພຸ້ນກໍຈັກເຮັດຫຍັງພີ່ນ້ອງ ໄປຈີບນາງກຸ້ງເຮັດກິນທາງນະ ໜຶ້ງໝາກກ້ວຍພີ່ນ້ອງ. ມາເບິ່ງທາງນີ້ພີ່ນ້ອງ ເຮັດຫຍັງນີ້ ເຮັດຫຍັງເດ້ທາງນີ້ເນາະ. ແມ່ຈີດກະເຮັດຫຍັງແມ່ຈີດ? ເຮັດລາບໝູບໍ? ຂົ້ວໃສ່ກັບຫອຍບໍ? ໃສ່ຫອຍຈີ່ນີ້ ນີ້ກຸ້ງອັນນີ້ ເອົາດອກຫົວນີ້ຂົ້ວໃສ່ນຳ. ດອກມັນມີຫຼາຍບໍ່? ບ່າວເຕ້ເພິ່ນມ້ຽນເນາະພີ່ນ້ອງ ມ້ຽນມັດໃຫ້ມັນແປນແຖວນັ້ນພີ່ນ້ອງ ມ້ຽນມັດໃຫ້ແປນ. ມື້ນີ້ຊິໄປເບິ່ງເຄື່ອງ ເຄື່ອງມາຮອດມື້ນີ້ບໍ່ແມ່? ຈັນວັນຄານ ມື້ນີ້ກໍຊິໄດ້ເຂົ້າສະຫວັນຢູ່ພີ່ນ້ອງເອີຍ ຄືອົນວ່າຫັ້ນແຫຼະເນາະ. ເອົາ ພີ່ນ້ອງ ຄລິບນີ້ກໍລາໄປກ່ອນເດີພີ່ນ້ອງເອີຍ ພໍ້ກັນຄລິບໜ້າພີ່ນ້ອງ.